ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກໍພາພີ່ນ້ອງເນາະ ເຂົ້າປ່າກັນອີກແລ້ວເນາະ. ມື້ນີ້ກໍຄືເຮົາເດີນທາງມານາເປັນມື້ທີສອງເນາະ, ແຕ່ວ່າມື້ນີ້ກໍຄືນຸ່ນບໍ່ໄດ້ຍ່າງມາເນາະພີ່ນ້ອງ, ຂີ່ລົດຈັກມາ ເພາະວ່າມື້ວານນີ້ຝົນຕົກນະ ໝົດມື້ ແລ້ວກໍຕອນກາງຄືນກໍເກືອບວ່າສອດແຈ້ງ, ແຕ່ວ່າມາມື້ນີ້ກໍມີແດດອ່ອນໆອອກມາເນາະ. ດີໃຈທີ່ແບບວ່າບໍ່ໄດ້ຍ່າງເນາະ, ເພາະວ່າຄັນວ່າຍ່າງກໍເດີນທາງມັນໄກ ຕັ້ງແຕ່ບ້ານນະມາຮອດນານີ້ປະມານ 2 ຊົ່ວໂມງເນາະ. ຄົນທີ່ຍ່າງຊ້າ ຄົນທີ່ຍ່າງໄວສຸດກໍປະມານຊົ່ວໂມງເຄິ່ງເນາະ ໃນການມານາຂອງເຮົາແຕ່ລະເທື່ອ. ແລ້ວກໍເດີນທາງມານີ້ບໍ່ແມ່ນວ່າມາຈະຈວບຜູ້ຄົນເນາະ, ມາກໍຈະປ່າເລື້ອຍໆແຫຼະເນາະ. ບ່ອນທີ່ເຂົາເຈົ້າເຮັດກະເສດກໍມີ ແຕ່ວ່າປ່າຈະຫຼາຍກ່ອນເນາະ, ແລ້ວກະມັນທາງປ່ຽວໆວ່າຊັ້ນຊະ. ແລ້ວມື້ນີ້ກໍຄືເດີນທາງມານຳລົດຄູ່ໃຈເໝືອນເດີມ, ມາຮອດຢູ່ຟາກແຄມນ້ຳທາງພີ້ເນາະ, ເຮົາກໍຈະຈອດລົດໄວ້ທາງພີ້ ເພາະວ່າຈະເຂົ້າໄປທາງພຸ້ນບໍ່ໄດ້ເນາະ, ນ້ຳຢາກໃຫຍ່ຂຶ້ນມາແລ້ວໜ້ອຍໜຶ່ງ. ກໍຄືເທື່ອແລ້ວນະ ເຮົາໄປຈອດຝັ່ງພຸ້ນແຫຼະ, ແລ້ວກໍເຮົາຂີ່ລົດອອກມາແລ້ວມັນໄປຖືກສາຍອີ່ຫຍັງບໍ່ຮູ້ແຫຼະ, ແລ້ວມັນຕິດລົດບໍ່ໄດ້ເນາະ, ຍາກ ຈອດໄວ້ທາງນີ້. ແລ້ວກະມື້ນີ້ກໍຄືອີ່ພໍ່ກັບອີ່ແມ່ນີ້ມາຕັ້ງແຕ່ເຊົ້າໆ ຍ່າງມາ ເພາະວ່າຕອນເຊົ້າຝົນຍັງມີໜ້ອຍໜຶ່ງເນາະ, ເຂົາເຈົ້າບໍ່ກ້າຂີ່ລົດ ເພາະວ່າອີ່ພໍ່ບໍ່ຄ່ອຍເປັນຊະ ຂີ່ລົດຈັກບໍ່ຄ່ອຍເປັນເນາະ. ຄັນວ່າທາງແຫ້ງທາງດີແລ້ວກໍພໍໄປໄດ້ຢູ່, ແຕ່ວ່າຄັນທາງເປິດທາງເປື້ອນໜ້ອຍໜຶ່ງໄປບໍ່ໄດ້ເນາະ, ກໍຄືຍ່າງຢ່າງດຽວ. ເດີນທາງມາແຕ່ບ້ານນະ ອີ່ພໍ່ກັບອີ່ແມ່ນີ້ແມ່ນແຕ່ຄົນແບບບໍ່ຄ່ອຍ ສຸຂະພາບບໍ່ປານໃດຫັ້ນນະ, ລາວຊິມາແປງນ້ຳວ່າຊັ້ນ, ເພາະວ່ານຸ່ນມາມື້ວານກະວ່າຊິໄປແປງ, ແລ້ວບັດນີ້ກະບໍ່ມີຄົນໄປແປງນຳເນາະ, ເຮົາໄປແປງຄົນດຽວມັນໜ້າຈະບໍ່ໄດ້. ອີ່ພໍ່ກະເລີຍວ່າ ຂ້ອຍກັບອີ່ແມ່ຊິໄປເບິ່ງເນາະ, ແມ່ເຈົ້າຫັ້ນຊິໄປເບິ່ງວ່າເປັນແນວໃດ. ກະຄືມື້ອື່ນເຮົາໜ້າຈະເລີ່ມຊິບອກພີ່ບອກນ້ອງໃຫ້ເຂົາເຈົ້າມາຊ່ວຍຫຼົກເຂົ້າກ້າເນາະ, ເພາະວ່າປີນີ້ກໍຄືໜ້າຈະບໍ່ໄດ້ດຳນາເອງ. ປີນີ້ເຮົາວ່າຊິໃຫ້ເຂົາເຈົ້າເໝົາເນາະ, ຮັບເໝົາດຳນາເຮົາເລີຍ, ແຕ່ວ່າເຈົ້າຂອງນີ້ຕ້ອງໄດ້ມາຫຼົກເຂົ້າກ້າເນາະ, ເພາະວ່າຟ້າວຊິພາອີ່ແມ່ໄປໂຮງໝໍເນາະ, ໄປກວດສຸຂະພາບຢູ່ວຽງພຸ້ນ, ເພາະວ່າຂາລາວເບື້ອງໜຶ່ງຫັ້ນນະ ເສັ້ນບ່ອນຫວ່າງຂາຫັ້ນນະ ມັນຈະໂພງອອກປະມານນີ້ພີ່ນ້ອງ, ມັນໃຫຍ່ເກີນໄປ, ແລ້ວບັດນີ້ຍ່າງກໍບໍ່ຄ່ອຍສະດວກເນາະ, ກໍເລີຍແບບວ່າໃຫ້ເຂົາເຈົ້າມາຮັບເໝົາຈ້າງເອົາເນາະ, ແລ້ວກໍຄ່ອຍຫາເງິນໄປເນາະ, ຄ່ອຍຫາເງິນໃຫ້ເຂົາເຈົ້າ. ຕອນນີ້ຄືມາຮອດກະບໍ່ມີຫຍັງຫຼາຍພີ່ນ້ອງ, ນ້ຳຕຸກໜຶ່ງເນາະ, ຕ່າງມາແບບທາງກໍຍາກລຳບາກເດີ ບໍ່ໄດ້ສະບາຍ, ແລ້ວກໍຊື້ກ້ວຍ ຊື້ອີ່ຫຍັງ ຊື້ໜັງຟອງ ຫໍ່ເຂົ້າມາດີດັກເນາະ, ເພາະວ່າພໍ່ແມ່ມາຕອນເຊົ້ານີ້ ເຂົາເຈົ້າວ່າຫໍ່ເຂົ້າມາແດ່ເດີ ຄັນຊິມາເນາະ, ເພາະວ່າຄິດວ່ານຸ່ນຈະຢູ່ເຮືອນ, ເພາະວ່າມື້ວານນີ້ເດີນທາງມາໃນຮຳຝົນ ເປັນຫວັດເປັນໄອເນາະພີ່ນ້ອງ, ຕອນຄືນນອນຕັນດັງເໝືອນເດີມ. ແຕ່ວ່າກໍບໍ່ທໍ້ຖອຍ ເພາະວ່າຊ່ວງນີ້ກໍເປັນຊ່ວງທີ່ມີວຽກ ແລ້ວກໍພໍ່ແມ່ກໍບໍ່ຄ່ອຍແຂງແຮງ ແລ້ວຕົວເອງກໍຍັງແບບຍັງໜຸ່ມຍັງນ້ອຍ, ບາງເທື່ອອາການເປັນຫວັດນີ້ເປັນຍ້ອນແບບວ່າເຮົາຢູ່ຊື່ໆ ມັນກໍເປັນເນາະ, ເຮົາເດີນທາງຕະຫຼອດ ເຮົາອອກກຳລັງກາຍ ບາງເທື່ອອາດຈະດີຂຶ້ນ, ກໍຄິດແນວນັ້ນ ກໍເລີຍມາເຮັດວຽກຕະຫຼອດເນາະພີ່ນ້ອງ. ດຽວຊິເຂົ້າໄປນາພຸ້ນ ໄປເບິ່ງສະພາບອີ່ພໍ່ອີ່ແມ່ເຂົາເຈົ້າໄປແປງນ້ຳເມືອງແລ້ວບໍ່ ຫຼືວ່າຍັງບໍ່ໄປແປງ. ໜ້າຈະແປງຄັນນາແດ່ ເພາະວ່າຄັນນາກໍເປ່ເພເນາະ, ແຕ່ວ່າມື້ນີ້ຫັ້ນນະ ເປັນມື້ແລກແຫກໝານ ນຸ່ນເນາະ ເຈົ້າຂອງນາ ຈະໄປຫຼົກເຂົ້າກ້າກ່ອນໝູ່ ເພາະວ່າເຮົາຈະໄປຫຼົກບ່ອນອັນລົດແຕັກໆຊິໄປຫັ້ນນະ, ມັນເທື່ອແລ້ວເອົາມາໄຖແລ້ວໄປຢຽບເຂົ້າກ້າເນາະ, ເພາະວ່າມັນເປັນເສັ້ນທາງແລ້ວຕົວເອງໄປກ້າລັດວ່າຊັ້ນຊະເນາະ. ດຽວຊິເປັນແນວໃດກໍຊິພາພີ່ນ້ອງເນາະ ເຂົ້າໄປເຮັດນາຂອງເຮົາເນາະ, ເລີ່ມແຕ່ມື້ນີ້ໄປມື້ອື່ນມື້ຮືມື້ໜຶ່ງພຸ້ນແຫຼະ ສາມສີ່ມື້ເນາະ ໜ້າຈະແລ້ວເນາະພີ່ນ້ອງ. ດຽວເປັນແນວໃດກໍພາພີ່ນ້ອງໄປເບິ່ງບັນຍາກາດໃນການເຮັດວຽກເນາະ ເຮັດນາໃນຊ່ວງນີ້ເນາະພີ່ນ້ອງ. ໄປ ກ່ອນຊິໄປເຮັດນາ ໂອ້ໂຫ ແບບນີ້ເລີຍນະ ແຮງຜູ້ຊາຍເຈົ້າ. ນີ້ພີ່ນ້ອງ ຫ້ວຍນ້ຳກໍຄືນ້ຳເລີ່ມໃຫຍ່ແລ້ວ. ນີ້ ມື້ວານນີ້ນ້ຳໃຫຍ່ໜ້ອຍໜຶ່ງກໍ ແຕ່ວ່ານຸ່ນຊິມາທາງນີ້ຫັ້ນນະ ຢ້ານແບບວ່າມີນ້ຳປ່າຫັ້ນແຫຼະ. ນ້ຳປະມານນີ້ກໍບໍ່ຢ້ານດອກ ແຕ່ວ່າຢ້ານນ້ຳປ່າເນາະ. ເຮົາມາ ນັ່ງຢູ່ຊື່ໆ ປອກໜໍ່ປອກຫຍັງຊີ້ ນ້ຳປາມາຖູໄປ ໂອ້ ແລ້ວວັບເນາະ ຄົນເຮົານີ້ ກໍເລີຍບໍ່ກ້າມາເນາະ ບໍ່ມາທາງນີ້ມື້ວານນີ້ ມື້ນີ້ກະມາທາງນີ້ເໝືອນເດີມເຈົ້າ. ແບກນ້ຳສູ່ພໍ່ແມ່ ລູກຜູ້ຊາຍ ລູກຜູ້ຊາຍຕົວຈິງນີ້ນະ ແບກເຂົ້າແບກນ້ຳ ແບກແນວຢູ່ແນວກິນ. ໂອ້ໂຫ ໂອ້ຍ ຕຶບໆ ອັນນີ້ແຫຼະນາຂອງແທ້ ນາເຮົານະ ບໍ່ແມ່ນນາຄົນອື່ນແຫຼະ. ໂອ້ຍ ລົກເຂົ້າກ້າເນາະ. ມາຮອດນະ ຈະບໍ່ເຮັດຫຍັງກ່ອນ ກິນເຂົ້າກ່ອນ ຍັງບໍ່ໄດ້ກິນເຂົ້າປານນີ້. ພຸ້ນໆ ສອງເຖົ້າເພິ່ນມາລະ ມາລັດນ້ຳໃສ່ນາເນາະ. ແຖວນີ້ມື້ວານນີ້ກໍຍັງບໍ່ປານໃດ ແຕ່ວ່າຢູ່ບ່ອນນີ້ເຕັມມື້ວານນີ້ ບ່ອນນີ້ກໍ ມື້ນີ້ກໍເລີ່ມມາລະ. ໂອ້ຍ ພໍ່ແມ່ພີ່ນ້ອງເດ້ ໄຮ່ນີ້ເຮົາວ່າຊິລົກກ່ອນນະ ເພາະວ່າເປັນໄຮ່ທີ່ລົດແຕັກໆໄປມາເນາະ. ເຕັມນ້ຳຈັ່ງຊີ້ຄັກເດ້ນີ້ ເດ້. ໂອ້ ເອີຍ ຊີວິດ ໂອ້ຍ ໂອ້ຍ ສຸດຍອດ ສຸດຍອດຊີວິດ. ເຮີ້ຍ ຕອນນີ້ມາຮອດນາເປັນທີ່ຮຽບຮ້ອຍເນາະ. ອີ່ພໍ່ອີ່ແມ່ກໍແປງຄັນນາບ່ອນເປ່ເພອັນມື້ວານນີ້. ນຸ່ນກະມາຮອດກໍຈະມາກິນເຂົ້າກ່ອນ ເພາະວ່າຍັງບໍ່ໄດ້ກິນເຂົ້າເຊົ້າເນາະ. ກິນເຂົ້າແລ້ວກໍຈຶ່ງຊິໄປຕັດອັນໄມ້ຢູ່ຫັ້ນເນາະ ໄມ້ໜໍ່ຫວ່ານຫັ້ນ ຊິມາເຮັດຕອກເຮັດຫຍັງເນາະ ເພາະວ່າເຮົາຊິລົກເຂົ້າກ້າໄຮ່ນີ້. ມື້ອື່ນຫັ້ນລົດແຕັກໆຊິມາແຕ່ເຊົ້າ ແລ້ວມັນຊິມາຢຽບໄຮ່ອັນໂຕເຄິ່ງກາງນີ້ນະ ເປັນທາງລົດແຕັກໆເນາະ. ເຮົາຊິລົກອັນເຂົ້າໄຮ່ນັ້ນກ່ອນ. ມາຮອດກະບໍ່ມີຫຍັງພີ່ນ້ອງ ນີ້ຈ້າ ຊື້ກ້ວຍມາ ຫໍ່ເຂົ້າມາໜ້ອຍໜຶ່ງ ແລ້ວກະແບກນ້ຳມາ ກິນເຂົ້າກ່ອນ ເຂົ້າບໍ່ມີຫຍັງກິນ. ໜ້າຈະປະມານ 9 ໂມງແລ້ວ ອັນນີ້ ມາສາຍກໍກິນເຂົ້າສາຍເນາະ. ບໍ່ແມ່ນອື່ນດອກ ນຸ່ນນອນສວນ ແລ້ວເຮັດວຽກກ່ອນຊິແລ້ວ ແລ້ວກັບມາເຮືອນອີ່ແມ່ກັບອີ່ພໍ່ໄປປ່າແລ້ວ. ໃຫ້ພໍ່ແມ່ບໍ່ພໍແຈ່ວບໍ່ລູກ? ນີ້ມີແຈ່ວດ້ວຍ. ກິນເຂົ້າຈຶ່ງເຮັດວຽກ ງົງເລີຍ. ແຈ່ວເຜັດປົ່ນ. ລວກໃບອັນມັນສຳປະຫຼັງ ກິນກັບແຈ່ວເຜັດປົ່ນແຊບ. ເຂົ້າເຮົາບໍ່ເປັນຕາແຊບຈັກໜ່ອຍພີ່ນ້ອງ. ອັນນີ້ມັນເຂົ້າໄຮ່ເຂົາເຈົ້າ ເອົາມາປ່ຽນເຂົ້ານາເຮົາເນາະ. ວ່າຊິມາແກງໜໍ່ໄມ້ຢູ່ພີ້ ແຕ່ວ່າໜ້າຈະໃຊ້ເວລາ. ໄຄແຕ່ອັນນຸ່ນຂີ່ລົດຈັກ ບໍ່ແມ່ນອື່ນດອກ. ຄັນຍ່າງມາໜ້າຈະຮອດພີ້ປະມານ 11 ໂມງ. ຢູ່ບ້ານຍ່າງມາຮອດພີ້ ບໍ່ເກີດເຮັດວຽກພີ່ນ້ອງ ຄັນບໍ່ນອນພີ້ ມັນໄກ. ຄືມື້ວານມັນມາ ມາຮອດພີ້ມາໂລະລຽບຄັນນາລຽບຫຍັງ ອາບນ້ຳ ຂຶ້ນມາເບິ່ງສາລີ ຕອນຊິກັບຫັ້ນເບິ່ງໂມງກໍຮອດ 3 ໂມງປາຍແລ້ວ. ກິນເຂົ້າພີ່ນ້ອງ ເຂົ້າເຊົ້າ ເຂົ້າເຊົ້າແກ້ມສວຍ. ກ້ວຍຊື້ 10 ພັນ ຫຼາຍແທ້ຫຼາຍບໍ່? ຂອງທ້ອງມັນຊື້ສອງ ເອົາໄວ້ໃຫ້ເຂົາສອງຄົນກິນຕອນສວຍ. ນຸ່ນແທ້ບໍ່ມາກິນແລ້ວເຂົ້າແລ້ວຄຽດ. ບໍ່ມີຫຍັງກິນແທ້ໆເນາະ ກິນໜັງ ເວົ້າຢ່າງດຽວ. ເຂົ້າກັບກ້ວຍ ຜູ້ໃດຊອບກິນເຂົ້າກັບກ້ວຍ. ແຊບຫວານ. ຫຼັງຈາກກິນເຂົ້າແລ້ວ ໄປຕັດໄມ້ອັນນີ້ເນາະ ເຮົາຊິມາເຮັດຕອກເດ້ ຊິມາເລີ່ມຫຼົກເຂົ້າກ້າໄຮ່ນີ້ ເປັນໄຮ່ແລກ ພີ່ນ້ອງ. ນີ້ນະ ເຂົ້າກ້າບັກງາມ ພໍ່ກັບອັນແມ່ຍັງບໍ່ໄດ້ລົງມາເຮັດຕອກໃຫ້ນຸ່ນຊ້ຳ ນຸ່ນຈະຫຼົກຖ້າເນາະ. ເຂົາເຈົ້າສອງຄົນຍັງແປງຄັນນາບໍ່ແລ້ວເທື່ອ. ວ່າຢູ່ນີ້ກໍຄົນມາບັກຫຼາຍ ຢູ່ຫັ້ນເຂົາເຈົ້າກໍພົ່ນຢາຂ້າຫຍ້າຢູ່ໝາກເດືອຍ ແລ້ວກໍອັນຢູ່ແຄມຫັ້ນເຂົາກໍແປງຄັນນາເນາະ ຢູ່ນີ້ກໍແປງຄັນນາ. ເຮົາກໍຈະມາຫຼົກກ້າກັນຄ່ະທຸກຄົນ ມາເດີ ຊ່ວຍສາວລາວຫຼົກເຂົ້າກ້າແດ່ພີ່ນ້ອງ. ແຖວນີ້ກໍຄືເສັ້ນທາງລົດໜີບນີ້ ຕອນນັ້ນຫັ້ນໜີບ ເບິ່ງນີ້ ມັນເປັນເຫຼືອງໆເລີຍ ມັນບໍ່ງາມເລີຍ. ມາເດີພີ່ນ້ອງ ຫຼົກເຂົ້າກ້າຊ່ວຍກັນ ກ້າງາມໆ ຫຼົກສະບາຍຢູ່. ນ້ຳກໍມີໃຫ້ລ້າງອີກ ພໍດີເນາະ. ໂອ້ ບັກສະບາຍ ຫຼົກຄົນດຽວເລີຍໄຮ່ນີ້ ບໍ່ແລ້ວບໍ່ມື້ນີ້ເນາະ ມາລ້າມາສາຍເດ້. ບາດໜຶ່ງເຂົາເຈົ້າມາອັນ ເອົາຕອກໃຫ້ຂ້ອຍມັດເນາະ ຍັງບໍ່ມີຕອກຊ້ຳ ຖ້າອີ່ແມ່ຄືຈະດົນ. ໂອ້ຍ ງາມໆແບບຊີ້ເລີຍນະທຸກຄົນ. ຫຼົກແລ້ວກໍແຊ່ນ້ຳປະໄວ້. ກ້າແບບນີ້ຫຼົກສະບາຍເວີຍ ບໍ່ຄືອັນເຮົາຫວ່ານນະ ເຮົາຫວ່ານມັນຫຼົກຍາກ. ມາເດີພີ່ນ້ອງ ມາຊ່ວຍສາວລາວຫຼົກເຂົ້າກ້າດຳນາຊ່ວງນີ້ເນາະ. ຫຼາຍຄົນວ່າຊິມາຊ່ວຍນະ ບໍ່ເຫັນຫາຍໜ້າຫາຍໜວດນະ ບໍ່ເຫັນຜູ້ໃດມາ. ຮອດຍາມແລ້ວບໍ່ມາເນາະ ເວົ້າຊື່ໆ ເວົ້າຄື ເບົາອີກ. ປົກກະຕິແຕ່ລະປີເຮົາກ້ານະ ເຮົາຫວ່ານເອົານີ້ ໂອ້ຍ ທັງໜັກຂີ້ຕົມພີ່ນ້ອງ ໜັກຂີ້ຕົມແດ່ ແລ້ວກະເຮົາກ້າຈັ່ງນີ້ມັນບໍ່ໄດ້ສະບາຍແບບນີ້ ມັນຕິດກັນໜຽວໆເນາະ. ອັນນີ້ບໍ່ສະບາຍ ເອີຍ ນີ້. ບາງອັນບໍ່ແມ່ນເຂົ້າກ້າ ມັນຫຍ້ານີ້ນະ. ເຮັດມັດປະມານນີ້ ມັດນ້ອຍກໍຍາກເນາະ ເຮັດມັດຢາກໃຫຍ່ໜ້ອຍໜຶ່ງ. ຫຼັງຈາກທີ່ຫຼົກເຂົ້າກ້າມາ ໄລຍະໜຶ່ງເນາະ ກະອີ່ພໍ່ອີ່ແມ່ກໍພາກັນໄປກິນເຂົ້າພຸ້ນ ຢູ່ຕູບດັງໄຟ ເອີ້ນນຸ່ນໄປກິນເຂົ້າ ແຕ່ວ່ານຸ່ນບໍ່ຢາກເນາະ ເພາະວ່ານຸ່ນມາຮອດແລ້ວກໍນຸ່ນກໍກິນ ແລ້ວເຂົາເຈົ້ານີ້ເຮັດວຽກ ແລ້ວກໍດຽວນີ້ຫາກະຊິກິນເຂົ້າສວຍເນາະ ພາກັນດັງໄຟພຸ້ນເດ້. ຝົນຕົກໜັກຂະໜາດເລີຍ ຫຼົກເຂົ້າກ້າໜ້ອຍດຽວ ແລ້ວຝົນຕົກແທ້ວ່າເດ້ ບໍ່ຢຸດບໍ່ເຊົາພີ່ນ້ອງ. ງານນີ້ມີຈູງລົດແນ່ນອນ. ເຮີ້ຍ ສະພາບ ບໍ່ມີເສື້ອກັນຝົນ ບໍ່ໄດ້ເອົາເສື້ອກັນຝົນມາ ຮຳຝົນ ເອົາແຕ່ອັນຖົງອັນນີ້ປົກຫົວ ແລ້ວກໍຫຼົກເຂົ້າກ້າພີ່ນ້ອງເດ້. ດຽວນີ້ຫັ້ນນຸ່ນຫຼົກຍັງປະມານນີ້ ຕັ້ງແຕ່ບ່ອນຫັ້ນເນາະ ຫຼົກປະແບບຊີ້ ຍັງປະມານນີ້ ແຕ່ວ່າເບິ່ງສະພາບຄົນ ໜ້າຈະບໍ່ລອດ ໜາວ ໜາວແທ້ໜາວວ່າມຶງ. ເອີຍ ຊີວິດເປື້ອນເບິດ ແມ່ນແຕ່ຂີ້ຕົມເນາະ. ຈະນີ້ແຫຼະທຳງານນະ ຕອນທຳງານກັບຕອນຢູ່ລ້າໆ ມັນບໍ່ຄືກັນນະນີ້. ໜາວແທ້ໜາວວ່າ ແຕ່ວ່າຊິຫຼົກອັນກ້ານຊ້ຳກ່ອນ ເພາະວ່າອັນບ່ອນຫັ້ນແມ່ນບ່ອນອັນລົດໄຖຊິໄປຊິມານະ ມັນຍາກລຳບາກໜ້ອຍໜຶ່ງ. ກັ້ງອັນຄັນຮົ່ມແບບນີ້ນະພີ່ນ້ອງ ມັນຈະມີແມງ ມີມົດ ມີ ໂອ້ ຈັກແມ່ນຫຍັງຈັກຢ່າງນີ້ນະ ແບບ ໂອ້ໂຫ ແຖວຫຼັງນູ້ນນີ້ ຈົນແບບເຈັບແທ້ເຈັບວ່າເນາະ ມັນຄົບເດ້ພີ່ນ້ອງເອີຍ. ນ້ຳນີ້ເຫຼືອລົ້ນແລ້ວ ຂະແໜມເນາະ ຂະແໜມດຸໝັ່ນເດ້. ບັນຍາກາດເນາະ ຝົນຕົກແບບຊີ້ເລີຍພີ່ນ້ອງເອີຍ. ງານນີ້ມີຈູງລົດກັບບ້ານເນາະ ແນ່ນອນ 100%. ຕັ້ງແຕ່ມາຮອດເນາະ ຫຼົກເຂົ້າກ້າບຶດດຽວ ແລ້ວກໍຝົນມາເລີຍຈົນຮອດດຽວນີ້ເນາະ ໜ້າຈະປະມານ 3-4 ຊົ່ວໂມງແລ້ວທີ່ຕົກແບບນີ້ນະ. ຫຼົກເຂົ້າກ້າເດີພີ່ນ້ອງ. ຝົນມັນກໍຕົກບໍ່ຢຸດບໍ່ເຊົາເນາະ. ໂອ້ຍ ຖົງ ຍ່າງນຳຖົງນີ້. ບ້າຍເດີ. ໂອ້ຍ ຝົນຕົກຄັກເລີຍ ປະການ. ທຳຝົນຫຼົກກ້າພີ່ນ້ອງ. ຊ່ວຍແດ່ ຊ່ວຍດ້ວຍ.ອໍ ບັກໜາວໆ ແລງແລ້ວພີ່ນ້ອງ. ຕອນນີ້ຄືທາງອີ່ພໍ່ອີ່ແມ່ເນາະ ພາກັນມາລຸ່ມນີ້ແລ້ວເນາະ. ອີ່ພໍ່ກໍມາແປງຂັນຢູ່ນີ້ເດ້. ເຂົາເຈົ້າຢູ່ແຖວເທິງນີ້ ເຂົາເຈົ້າກໍເມືອແລ້ວເນາະ. ໜ້າຈະໄປປູກໝາກເດືອຍ ຫຼືວ່າໄປຫຍັງກໍບໍ່ຮູ້ເນາະ, ແຕ່ວ່າຮູ້ແຕ່ວ່າເຂົາເຈົ້າກັບແລ້ວ ໜ້າຈະປະມານ 4 ໂມງປາຍ 5 ໂມງແລ້ວເນາະ. ນີ້ພໍ່ກໍມາແປງຄັນນາຢູ່ນີ້ ຢູ່ມໍ່ໆເຮົານີ້ເນາະ. ນີ້ ເຂົ້າທີ່ນຸ່ນຫຼົກໄປຫັ້ນນະພີ່ນ້ອງ ໄດ້ປະມານນີ້ເນາະ. ເມື່ອກີ້ຫັ້ນອີ່ແມ່ເຮັດຕອກນີ້ຍັງບໍ່ແລ້ວເນາະ ກໍເລີຍໄດ້ຫຼົກປະໄວ້ ຫຼົກປະໄວ້ເນາະ ແລ້ວກໍມາມັດແປງເດ້ ຍ້າຍບ່ອນເນາະ ບ່ອນຫັ້ນເປັນບ່ອນລົດຊິໄປ. ໄດ້ປະມານນີ້ເນາະ ຫຼົກໝົດມື້ພີ່ນ້ອງ. ບໍ່ຮູ້ວ່າຊິພໍບໍ່ພໍເຂົ້າກ້າເນາະ ແຕ່ວ່າມື້ອື່ນນີ້ກໍຈະເປັນມື້ທີ່ຈະເອີ້ນຍາດໆມາຊ່ວຍ ຈະໄປບອກຍາດໆມາຊ່ວຍເນາະ. ມື້ນີ້ກໍຮ່ຳຝົນແບບໝົດມື້ເລີຍ ຫົວແລງນີ້ກໍຄືເອື້ອນ ແລ້ວກໍໜາວແດ່ເນາະພີ່ນ້ອງ. ຖືວ່າມື້ນີ້ກໍບໍ່ມີຫຍັງຫຼາຍເນາະ ພາພີ່ນ້ອງມາເຮັດນາອີກປະມານ 2-3 ມື້ເນາະ ເຮົາຈະເຈີກັນໃນທີ່ເຮັດນານີ້ຕະຫຼອດເນາະພີ່ນ້ອງ. ຖືວ່າຄລິບວິດີໂອນີ້ຂໍອະນຸຍາດປິດຄລິບພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈໜູຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກັນເດີ ບາຍບາຍ.